ເປັນແບບໃດ? ຈະຕ້ອງໃຈດີກັບນັກຮຽນ ຫຼື ຈະຕ້ອງປະຕິບັດຕົນເປັນແບບຢ່າງທີ່ດີ? ຈະຕ້ອງຕັ້ງໃຈສອນສຸດຄວາມສາມາດ. ຫຼິ້ນໂທລະສັບຮູ້ແຕ່ນ້ອຍເນາະ. ແມ່ນ. ແຕ່ລາວຄືບໍ່ເບິ່ງນັກຮຽນນະ ນັກຮຽນແກ້ເລກ ຕົວເອງຫຼິ້ນໂທລະສັບບໍ່ໄດ້ຕິ. ແມ່ນໆໆ ໂອ້ ບໍ່ໄດ້ ບໍ່ໄດ້ ເຮົາຄວນຈະບອກອາຈານ ບອກອາຈານໃຫຍ່ຜູ້ອຳນວຍການເລີຍເນາະ ເນາະ ຄວນຈະເປັນແນວນັ້ນນະ. ແມ່ນໆ ແມ່ນໆ ໄປຊັ້ນໄປບໍ່? ໄປ ອຳນວຍການໂຮງຮຽນເນາະ. ໄປເລີຍ ໄປເລີຍ ໄປເລີຍ. ຈະຕ້ອງປະຕິບັດໜ້າທີ່ຂອງຕົນເອງຢ່າງເຕັມທີ່. ອີກແລ້ວ ກັບກ່ອນໂມງ ຫາກໍ 3 ໂມງນີ້. ໂອ້ ໂອ້ ບໍ່ໄດ້ອາຈານເນາະ. ໂອ້ ແມ່ນອີ່ຫຼີເດ້ເນາະ. ລາວຟ້າວໄປເຮັດຫຍັງນີ້ອາຈານ? ກໍນັ້ນແຫຼະ ມາກໍມາສວຍ. ແມ່ນ 8 ໂມງເຄິ່ງມາເຊົ້ານີ້. ແມ່ນ. ເອົາປຽບອີກ. ມາກໍກັບໄວເນາະ. ແມ່ນໆ ກັບ ຂຶ້ນຫ້ອງສອນແຖມຫຼິ້ນແຕ່ໂທລະສັບໄດ້ເຈົ້າ. ແມ່ນເນາະ ເຈົ້າ ເຮົາເຫັນເນາະ. ແມ່ນ. ກໍຍອມຄືກັນເດ້ນີ້ ຕ້ອງໄດ້ສຶກສາອົບຮົມເດ້ອາຈານ. ແມ່ນແນ່ເນາະ ແມ່ນແນ່. ແລະ ສິ່ງທີ່ໄດ້ຈາກການເປັນຄູທີ່ດີກໍຄື ເຮົາຄວນຈະບອກອາຈານ ບອກອາຈານໃຫຍ່ຜູ້ອຳນວຍການເລີຍເນາະ ເນາະ ຄວນຈະເປັນແນວນັ້ນນະ. ແມ່ນໆ ແມ່ນໆ ໄປຊັ້ນໄປບໍ່? ໄປ ອຳນວຍການໂຮງຮຽນເນາະ. ໄປເລີຍ ໄປເລີຍ ໄປເລີຍ. ໄດ້ຍິນວ່າເຈົ້າລະເລີຍໜ້າທີ່ໃນການສິດສອນ ມາຊ້າ ແຖມຍັງກັບກ່ອນເວລາໂມງລາຊະການອີກ. ເຈົ້າຍັງມີຄຸນສົມບັດໃນຄວາມເປັນຄູຢູ່ຫວາ? ສິ່ງທີ່ຂ້ອຍເອີ້ນເຈົ້າມາຕັກເຕືອນໃນມື້ນີ້ນະ ຢາກໃຫ້ເຈົ້າຮູ້ລະບຽບການຂອງຄູ. ເອົາ ເຈົ້າເອົາລະບຽບຂອງຄູນີ້ໄປອ່ານເບິ່ງ ພິຈາລະນາເບິ່ງວ່າເປັນແນວໃດ. ເຮີ້ຍສູ ມື້ກີ້ນີ້ກູເຫັນອາຈານ ເຫັນຜູ້ອຳນວຍການນະ ຊິໄລ່ອາຈານນ້ອຍອອກແຫຼະ. ເຮັດຫຍັງເຂົາໄລ່ອອກ? ບໍ່ແລ້ວ ເຫັນລາວຕໍ່ວ່າຢູ່ ໄປເບິ່ງ. ໄປ ໄປຊ່ວຍອາຈານໄປ. ບໍ່ ບໍ່ ບໍ່. ສະບາຍດີອາຈານ. ສະບາຍດີອາຈານ. ມີຫຍັງບໍ່ພວກນ້ອງ? ຄືວ່ານ້ອງຊິມາອະທິບາຍເລື່ອງທີ່ອາຈານອື່ນເຫັນອາຈານນ້ອຍເປັນແນວນັ້ນ ທີ່ຈິງແລ້ວອາຈານນ້ອຍບໍ່ໄດ້ເປັນແນວນັ້ນ. ນ້ອງຈະມາເວົ້າເຫດການທັງໝົດທີ່ເກີດຂຶ້ນໃຫ້ອາຈານຟັງເອງ. ລອງເວົ້າມາເບິ່ງດູ ເປັນຈັ່ງໃດເຫດການທີ່ແທ້ຈິງ? ສະບາຍດີອາຈານ. ສະບາຍດີ ເຊີນພວກນ້ອງນັ່ງລົງ. ຂອບໃຈ. ຄູບໍ່ໄດ້ຂໍສົ່ງນັກຮຽນ. ເອົາ ມື້ນີ້ເຮົາຈະມາຮຽນວິຊາຟີຊິກ 3 ບົດທີ 26 ເນາະ. ລະຫວ່າງທາງ ຍັງຄອຍເຕືອນສະຕິໃຫ້ໄປໃນທາງທີ່ຖືກ. ເອົາ ເປັນຈັ່ງໃດ ເຮົາຮຽນມື້ນີ້ເຮົາເຂົ້າໃຈບໍ່ ການນຳຄວາມຮ້ອນເປັນຈັ່ງໃດ ເຂົ້າໃຈຢູ່ບໍ່ອາຈານ? ໂດຍ ໝູ່ເປັນຫຍັງນະ? ເປັນໄຂ້ ເປັນໄຂ້ ບໍ່ສະບາຍ ບໍ່ຮ້ອນຫວາ? ເອົາ ໝູ່ຢູ່ຫ້ອງຢູ່ໃຜ ມີຢາແກ້ປວດໃຫ້ລາວກິນບໍ່? ລາວ ສະນັ້ນອາຈານຈະໂທຫາຜູ້ປົກຄອງລາວເນາະ ໃຫ້ພາໝູ່ໄປພັກຜ່ອນກ່ອນເດີ. ແລະ ຍັງຄອຍເອົາໃຈໃສ່ເບິ່ງແຍງດູແລ ຄືແມ່ຜູ້ທີສອງ. ມື້ນີ້ມັນອາດຈະຮ້ອນຫຼາຍນະເສຍ. ແມ່ນຢູ່ ໂອ້ຍ ຈ້ະ ດີແຕ່ ເອົ້າ ສາມລູກແຕ່ນ້ອຍເນາະ. ແມ່ນ. ແລ້ວລາວຄືບໍ່ເບິ່ງນັກຮຽນນະ ນັກຮຽນແກ້ເລກ ຕົວເອງຫຼິ້ນໂທລະສັບບໍ່ໄດ້ຕິ. ງຄືບໍ່ໄປກິນເຂົ້ານຳໝູ່? ນ້ອງບໍ່ມີເງິນກິນເຂົ້າອາຈານ. ເອົາ ຊັ້ນເຮັດຈັ່ງໃດຊັ້ນນາ? ຊັ້ນນັ້ນອາຈານຈະເອົາເຂົ້າທີ່ອາຈານເອົາມາ ມາແບ່ງໃຫ້ນ້ອງກິນເນາະ. ໂດຍ ອາຈານຂອບໃຈ. ແລະ ຍັງປູກຝັງຄຸນນະທຳການໃຫ້ ດ້ວຍການເຮັດໃຫ້ເຫັນເປັນແບບຢ່າງ. ໄປ. ເອົາ ພວກນ້ອງມາຈອມຫຍັງຢູ່ນີ້? ຄືບໍ່ເຂົ້າໄປຮຽນນຳໝູ່? ພວກນ້ອງບໍ່ມີເງິນ. ຊັ້ນນັ້ນ ມື້ອື່ນຂອງຕອນແລງ ເວລາເຮົາເລີກຮຽນຕອນແລງເນາະ ໃຫ້ພວກນ້ອງໄປຫາອາຈານຢູ່ຫ້ອງການ ແລ້ວອາຈານຈະສອນເງິນໃຫ້ ໂດຍທີ່ອາຈານຈະບໍ່ຄິດເງິນນຳເລີຍເນາະ. ເປັນຈັ່ງໃດ ພາກັນຮູ້ກ່ຽວກັບທິດສະດີການຄຸມຄວາມຮ້ອນແລ້ວບໍ່? ທ່ານອາຈານຈະອະທິບາຍໃຫ້ເນາະ ເພື່ອແກ້ໄຂເນາະ. ເພາະຄູຄືຜູ້ໃຫ້.